ບໍ່ໄດ້ແຈ້ງ ບໍ່ໄດ້ແຈ້ງທຸກຄົນເດີ. ເຮັດດ່ວນ ເຮັດດ່ວນ ເຮັດດ່ວນ. ເກືອບມື້ໜຶ່ງແລ້ວມານອນຢູ່ນີ້ນະ ແຕ່ເຊົ້າ. ກຳລັງຊິໝົດແລ້ວທຸກຄົນ ດຽວນີ້ ກຳລັງຊິໝົດ. ພາແມ່ເຖົ້າມາເຂົ້າໂຮງໝໍດ່ວນ ມາຮຽນຕໍ່ ຮຽນຕໍ່ເອົາແພດເອົາໝໍ ມາຮຽນຕໍ່ເອົາດັອກເຕີກ່ອນ ຮຽນເລັ່ງລັດ ມາເຊົ້າແລງຈົບຫັ້ນນະ ຮຽນເລັ່ງລັດ. ນີ້ໃບປະກາດນີ້ ເຈົ້າໜ້າຍກໍຊິໄດ້ອັນນີ້ໄປເຮືອນ ເອົາໄປໄວ້ຢອດໃສ່ຕົ້ນໄມ້ ຄັນຂີ້ຄ້ານຫົດນ້ຳນະຫົວ. ເອົານີ້ໄປລ້າງດີໆ ແລ້ວເຮົາໄປໃສ່ນ້ຳໄວ້ ແລ້ວເຮົາກໍຢອດໃສ່ຕົ້ນໄມ້ເຮົານີ້ ເປັນທິດພຸ້ນຈຶ່ງໝົດ ຢອດໃສ່. ຢູ່ໂຮງໝໍນ້ອຍເດີ ໂຮງໝໍນ້ອຍໃກ້ບ້ານເຮົາທຸກຄົນ. ຍາມນອກຍາມໜາວ ມີຜູ້ເຖົ້າຜູ້ແກ່ຢູ່ເຮືອນຢູ່ຊານ ໃຫ້ລະມັດລະວັງເນາະ. ສັງເກດເບິ່ງອາການ ກິນເຂົ້າບໍ່ລຳ ກິນນ້ຳບໍ່ແຊບເດ້ທຸກຄົນ ຕ້ອງໃຫ້ເບິ່ງອາການດີໆ. ອັນນີ້ເປັນວິນເປັນວຽນ ກິນເຂົ້າແລ້ວກໍຮາກ ບໍ່ຢາກຮອດເຂົ້າພຸ້ນນະນີ້ນະ ກໍເລີຍເອົາມາໃສ່ນ້ຳ. ລອງເບິ່ງດູ ຄັນໝົດຕຸກນີ້ແລ້ວກໍຊິກິນເຂົ້າກິນນ້ຳບໍ່ເນຍເນາະ. ໝົດຕຸກນີ້ແລ້ວກໍຊິໄດ້ກັບ ພາກັນມາປະມານຕອນ 9 ໂມງເຄິ່ງນີ້ແຫຼະ 10 ໂມງ ເລີ່ມໃສ່ນ້ຳ. ໂອ້ ກໍຫຼາຍຊົ່ວໂມງເດ້ ເກືອບ 4-5 ຊົ່ວໂມງທຸກຄົນ. 4-5 ຊົ່ວໂມງ 75 ປີແລ້ວເດ້ ບໍ່ທຳມະດາ. ແຕ່ວ່າຍັງໄຄຍັງຍ່າງໄປໃສມາໃສໄດ້. ມາກວດເບິ່ງມື້ນີ້ກໍບໍ່ມີຫຍັງ ຄວາມດົງຄວາມດັນກໍປົກກະຕິ ທາດນ້ຳຕານເນາະ ເບົາຫວານກໍບໍ່ມີ. ໝໍກໍບອກ ບໍ່ຖ້າຄລຳ ກິນໂລດ ກິນໂລດ ວ່າຊັ້ນເດ້. ມາໃສ່ນ້ຳນີ້ກັບຢາ ຢາສາມຫຼອດ ແລ້ວກໍມີຢາກິນພ້ອມນີ້ ມີຢາກິນພ້ອມ ສາມສີ່ຢ່າງ ມີຢານອນຫຼັບພ້ອມ ເພາະວ່ານອນບໍ່ຫຼັບເດ້ ແຕ່ລະຄືນນີ້ກໍໄດ້ ນອນບໍ່ຫຼັບ. ກໍໝົດໂຕນີ້ແລ້ວກໍ ອາການເປັນແນວໃດແລ້ວຄ່ອຍວ່າກັນໃໝ່. ແຕ່ວ່າກໍບໍ່ໄດ້ນອນໃນໂຮງໝໍນີ້ ໂຮງໝໍນ້ອຍບໍ່ໃຫ້ນອນເດ້ ເຂົາເຈົ້າໃຫ້ກັບເຮືອນ. ໝົດໂຕນີ້ແລ້ວກໍຊິພາກັນກັບເຮືອນກັບຊານ ຈະມາຕິດຕາມອາການເບິ່ງວ່າ ຫຼັງຈາກທີ່ກັບເຮືອນແລ້ວຊິເປັນແນວໃດ. ແຕ່ວ່າກໍຊິພາໄປເລາະເບິ່ງຕະຫຼາດນ້ອຍເປີດໃໝ່ຫັ້ນລະ ໄປຫາຢູ່ແນວຢູ່ແນວກິນກ່ອນທາງຜ່ານກັບເຮືອນ. ເອົາ ຄລິບນີ້ກໍເອົາໄວ້ສ່ຳນີ້ແຫຼະ. ຍັງໄຄວ່າມັນໝົດກ່ອນແລງນີ້ ປະມານ 3 ໂມງເຄິ່ງ 4 ໂມງ 4 ໂມງກໍຊິໝົດແລ້ວລະ. ຮອດເວລາໄປໜຶ້ງເຂົ້າໜຶ້ງນ້ຳເດ້ ສົມເຮົາເບິ່ງເປັດເບິ່ງໄກ່ ບໍ່ມີຜູ້ໃດເບິ່ງເຮືອນໄດ້ ມາພີ້ໝົດແລ້ວໄດ໋ເນຍ. ຄັນບໍ່ດີແລ້ວມື້ອື່ນຄ່ອຍວ່າກັນໃໝ່ ແຕ່ຄືຊິດີຫັ້ນແຫຼະ. ແຕ່ລະເທື່ອກໍໃສ່ນ້ຳເດ້ ບໍ່ສະບາຍແລ້ວໃສ່ນ້ຳກໍດີ ກິນເຂົ້າລຳນ້ຳແຊບ. ເອົາ ຄລິບນີ້ຝາກໄວ້ສ່ຳນີ້ເດີທຸກຄົນ ໃຫ້ລະມັດລະວັງຍາມໜາວເບິ່ງຜູ້ເຖົ້າຜູ້ແກ່.